ສະບາຍດີນ້ອງນະ. ຂີ່ລົດໄປທ່ຽວໃສລູກ? ຂີ່ລົດໄປທ່ຽວໃສ? ຫຶ? ນ້ອງນະ. ໂອ້ ໂອ້ ເກັ່ງແທ້ເຮີ້ຍ ຄຸນນະ. ໂອ້ ເອົາ ຖອຍ ຖອຍ ຖອຍ. ອ່ະ ຖອຍ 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 ຖອຍກັບ. ໂອ້ ໄດ້ລົດງາມເວີຍ. ຄັກບໍ່? ໂອ້ ຖອຍ ຖອຍ. ໃຜຊື້ໃຫ້ລົດລູກຫຼ້າ? ໂອ້ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກໍມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ ເຕີມພະລັງທຸກຄັ້ງທີ່ພໍ່ນ້ອງໂຄນາມາຖ່າຍຄລິບເນາະ. ມື້ນີ້ພໍ່ໂຄນາກໍຊິພາ FC ຫຼາຍໆທ່ານ ຫຼືວ່າທຸກທ່ານເນາະ ໄປຊື້ຈ່າຍຕະຫຼາດນັດບ້ານໂຄກໃຫຍ່ຂອງເຮົາ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ເນາະ ຕະຫຼາດສາຍຜ້າແລບ ພໍ່ແມ່ພີ່ນ້ອງເອີຍ ແປັບດຽວ ພໍ່ແມ່ພີ່ນ້ອງເອີຍເນາະ ມີຂອງອາຫານການກິນແບບຕ່າງໆ ພໍ່ແມ່ພີ່ນ້ອງເອີຍ ຫຼືວ່າມີໄຂ່ມົດແດງ ຫຼືຕັກກະແຕນທີ່ຂາຍ ພໍ່ແມ່ພີ່ນ້ອງເອີຍ. ພໍ່ນ້ອງໂຄນາກໍຊິໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນ ພໍ່ແມ່ພີ່ນ້ອງເນາະ. ໂດຍມື້ນີ້ພໍ່ນ້ອງໂຄນາກໍໄດ້ຫຼາຍຢ່າງເລີຍ ພໍ່ແມ່ພີ່ນ້ອງ ໄດ້ເຂົ້າປຸ້ນເນາະ ໄດ້ໄກ່ ແລ້ວກໍໄດ້ມະເຂືອເທດເນາະ ພໍ່ແມ່ພີ່ນ້ອງ ແລ້ວກໍໄດ້ໝູຍ່າງ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ພໍ່ໂຄນາກໍຊິໄດ້ໄປພາພໍ່ແມ່ພີ່ນ້ອງໄປທ່ຽວຮັບຊົມກັນເລີຍເນາະ ວ່າບັນຍາກາດທາງຕະຫຼາດນັດບ້ານໂຄກໃຫຍ່ຂອງເຮົາ ພໍ່ແມ່ພີ່ນ້ອງເອີຍ. ພີ່ນ້ອງ ມີຂາຍມະເຂືອເທດ ມະເຂືອເທດພໍ່ນ້ອງໂຄນາກໍຊື້ໄດ້ ພີ່ນ້ອງເອີຍເນາະ. ມີຂາຍຜົນລະໄມ້ເນາະ ພີ່ນ້ອງເອີຍ ພໍ່ນ້ອງໂຄນາຊື້ແລ້ວ ພີ່ນ້ອງ. ພີ່ນ້ອງເອີຍ ຄົນກໍຫຼາຍ ພີ່ນ້ອງເອີຍ ໜາແໜ້ນເລີຍເນາະ ໃນຕະຫຼາດອັນນີ້. ອັນນີ້ພີ່ນ້ອງຂາຍເສື້ອຜ້າເນາະ ພີ່ນ້ອງເນາະ. ຕະຫຼາດນັດຕອນເຊົ້າບ້ານເຮົາ ສາຍຜ້າແລບຈິງໆ ພີ່ນ້ອງເອີຍ. ຝາກພໍ່ແມ່ພີ່ນ້ອງໄປຕິດຕາມຮັບຊົມຄລິບກັນເລີຍເນາະ. ພູຫາກກໍມີ ພີ່ນ້ອງ ພູຫາກ ພູຄອນ. ຜັກຂະແຍງ ພີ່ນ້ອງເນາະ ຫຼາຍຊັ້ນ ພີ່ນ້ອງ ສະໜຸກໄປ ພີ່ນ້ອງ ພີ່ນ້ອງເອີຍ. ຂາຍເນື້ອໝູ. ພີ່ນ້ອງເອີຍ ຕົວນີ້ເພິ່ນກໍຂາຍກະທຽມ ພີ່ນ້ອງ ກະທຽມສົດເນາະ ກະທຽມຫົວ. ຊື້ກະທຽມສົດກ່ອນ ພີ່ນ້ອງ. ຕອນນີ້ຊື້ກະທຽມຂາວ ພີ່ນ້ອງ ເພິ່ນຂາຍເປັນກິໂລ ພີ່ນ້ອງເນາະ. ນີ້ພໍ່ແມ່ພີ່ນ້ອງ ໜໍ່ໄມ້ ຂາຍໝາກພິກ ຂາຍໜໍ່ໄມ້ເນາະ. ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເດີ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າໂອ້ລົມກັນແລ້ວ ພີ່ນ້ອງເອີຍ ກໍໄດ້ຖ່າຍທຳບັນຍາກາດເນາະ ໃຫ້ພີ່ນ້ອງໄດ້ຮັບຊົມກັນທາງຕະຫຼາດນັດບ້ານໂຄກໃຫຍ່ຂອງເຮົາ ພໍ່ແມ່ພີ່ນ້ອງເອີຍ. ມື້ນີ້ຄົນອາດຊິບໍ່ຫຼາຍສ່ຳເປັນຕະເກົ່າ ພໍ່ແມ່ພີ່ນ້ອງເອີຍ ຄົນຊິບາງແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ. ຫຼັງຈາກພໍ່ນ້ອງໂຄນານີ້ຊື້ເສັດແລ້ວເປັນທີ່ຮຽບຮ້ອຍ ພີ່ນ້ອງຊິໄດ້ກັບຂຶ້ນ ພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ ຂຶ້ນເຮືອນເນາະ ເພາະວ່າຄົນໜ້ອຍຈິງໆ ພໍ່ແມ່ພີ່ນ້ອງເອີຍ ມື້ນີ້ບໍ່ໜາບໍ່ແໜ້ນຄືເປັນມື້ ວັນປົກກະຕິ ພໍ່ແມ່ພີ່ນ້ອງເອີຍເນາະ. ເຈົ້າ ໄປ ພໍ່ແມ່ພີ່ນ້ອງ ກັບບ້ານກັບຊ່ອງກັນກ່ອນເນາະ ເພາະວ່າຊື້ຊຸດແລ້ວເປັນທີ່ຮຽບຮ້ອຍເນາະ. ຕອນນີ້ກໍຖ່າຍປ່າຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເນາະ. ໂດຍ ຕອນນີ້ກໍບ້ານເຮົາກຳລັງພັດທະນາ ຫຼືວ່າສ້າງສາພັດທະນາບ້ານເມືອງ ພໍ່ແມ່ພີ່ນ້ອງ ໝູ່ບ້ານເນາະ. ຕອນນີ້ເພິ່ນກຳລັງເຂັ້ມຂຸ້ນທຳຖະໜົນຄອນກຣີດ ພໍ່ແມ່ພີ່ນ້ອງເນາະ ເພາະວ່າທາງໝູ່ບ້ານເຮົາ ພໍ່ແມ່ພີ່ນ້ອງເນາະ ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເນາະ. ໂດຍ ຕອນນີ້ກໍພໍ່ນ້ອງຄຸນນາກຳລັງເດີນຂຶ້ນເທິງບ້ານຢູ່ ພໍ່ແມ່ພີ່ນ້ອງເອີຍ ເພາະວ່າຊື້ຂອງແລ້ວເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ທາງກໍເປັນ ພໍ່ແມ່ພີ່ນ້ອງເອີຍ ເພາະວ່າສ້າງສາພັດທະນາໃໝ່ ພໍ່ແມ່ພີ່ນ້ອງເອີຍ ປີ 2025 ເນາະ ພໍ່ແມ່ພີ່ນ້ອງ. ບ້ານຂອງເຮົາກໍ ເມືອງຂອງເຮົາກໍປ່ຽນແປງທັງໝູ່ບ້ານເລີຍ ພໍ່ແມ່ພີ່ນ້ອງ ປ່ຽນແປງບັນຍາກາດເນາະ. ສວຍພີ່ນ້ອງເອີຍ. ຕອນນີ້ກໍມາຮອດເຮືອນຮອດຊານພໍ່ນ້ອງຄູນາແລ້ວພີ່ນ້ອງເອີຍ. ດອກໄມ້ງາມໆ ໄມ້ເປັນຊໍໆຢູ່ພີ່ນ້ອງ ຊໍໄມ້ສີແດງໆເນາະ. ນີ້ກໍໜ້າບ້ານຂອງພໍ່ນ້ອງຄູນາພີ່ນ້ອງເອີຍເນາະ. ຕອນນີ້ພໍ່ນ້ອງຄູນາກໍມາປ່ອຍແບ້ອອກຈາກຄອກ ແບ້ນ້ອງຄູນາ ໂອ້ຍ ພີ່ນ້ອງເອີຍ ແບ້ນ້ອຍຂອງນ້ອງຄູນາ ໂອ້ ໜ້າຮັກຈິງໆ ໂອ້ ພີ່ນ້ອງເນາະ ແບ້ນ້ອຍເນາະ. ເອີ ອອກມາບັກຫຼ້າ ອອກມາ ອອກມາ. ປ່ອຍອອກຈາກຄອກໃຫ້ພີ່ນ້ອງເອີຍ ໄດ້ສາມໂຕພີ່ນ້ອງເອີຍ ເພາະວ່າອອກມາຮອບນີ້ສີ່ໂຕ ມັນຕາຍໄປໂຕໜຶ່ງພີ່ນ້ອງ ເຫຼືອສາມໂຕເນາະ. ກຳລັງໜ້າຮັກດີໃຫ້ພີ່ນ້ອງເອີຍ ແບ້ຂອງນ້ອງຄູນາໃຫ້ພີ່ນ້ອງເນາະ. ໂດຍ ຂຶ້ນນະ ອອກມາເອີຍ. ໂອ້ໂຫ ພີ່ນ້ອງເອີຍ ທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນ ປຸ້ນນະ ຈິກໆໆເລີຍ. ໃສ່ລູກໃສ່ ແຍ່ງກັນກິນປຸ ພີ່ນ້ອງເອີຍ. ແບ້ນ້ອຍນ້ອງຄູນາ ພີ່ນ້ອງເອີຍ. ຫຼັງຈາກທີ່ວ່າຂຶ້ນມາແຕ່ຕະຫຼາດນັດເນາະ ພໍ່ນ້ອງຄູນາກໍຍ່າງມາທະລຸມາຄອກແບ້ພີ້ເລີຍ ພີ່ນ້ອງເອີຍ. ຂຶ້ນມາ ກຳລັງໜ້າຮັກດີ. ທຳໃຫ້ພີ່ນ້ອງຮັບຊົມກັນເນາະ. ພຸ້ນນະ ພໍ່ແມ່ພີ່ນ້ອງ ຕໍ່ໄປເນາະ ພໍ່ນ້ອງຄູນາກໍຈະໄດ້ຖ່າຍທຳພິທີປະຈຳວັນຂອງຕົວເອງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນອີກແຕ່ລະໄລຍະ ໄລຍະ ແຕ່ລະມື້ເນາະ. ວ່າພໍ່ນ້ອງຄູນານີ້ມີເຮັດຫຍັງແດ່ ປະມານນີ້ ກິດຈະການຂອງພໍ່ຄູນານີ້ທຳຫຍັງແດ່ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ພໍ່ນ້ອງຄູນາອາຊີບກະຄືຊິລ້ຽງແບ້ ພໍ່ແມ່ພີ່ນ້ອງ ເປັນປະຈຳເນາະ. ຊື້ມາສີ່ຕົວ ພໍ່ແມ່ພີ່ນ້ອງເອີຍ ຊື້ມາສີ່ຕົວແລ້ວ ກະເພິ່ນມາອອກຄອດລູກນີ້ນະ ລູກກຳລັງໜ້າຮັກເລີຍ ພໍ່ແມ່ພີ່ນ້ອງ. ແມ່ນີ້ໄດ້ສອງ ພໍ່ແມ່ພີ່ນ້ອງເອີຍ ອີກແມ່ໜຶ່ງກໍໄດ້ສອງໂຕ ເປັນສີ່ ພໍ່ແມ່ພີ່ນ້ອງ. ເພາະວ່າແບ້ນີ້ອອກທີລະສອງເນາະ ຄັ້ງລະສອງຕົວ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ໄດ້ໜຶ່ງສັບດາ ຫຼືວ່າໜຶ່ງອາທິດຜ່ານມາ ພໍ່ແມ່ພີ່ນ້ອງເນາະ ຫຼັງຈາກທີ່ວ່າຄອດແລ້ວເນາະ ຫຼັງຈາກທີ່ວ່າໄລ່ອອກມາ ພໍ່ແມ່ພີ່ນ້ອງເນາະ. ໂຕແຂກນີ້ກໍໃຫຍ່ໄວເດີ ພໍ່ແມ່ພີ່ນ້ອງ ໂຕແບ້ເນາະ. ໂຕເພດຜູ້ທັງສອງເລີຍ ພໍ່ແມ່ພີ່ນ້ອງເນາະ. ທາງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມແລ້ວພີ່ນ້ອງເອີຍເນາະ. ໂດຍຈັ່ງໃດກໍຂໍຂອບຄຸນ ຂອບຄຸນ ຂໍຂອບມຸກຂອບໃຈທາງ FC ຂອງເຮົາເນາະ ທີ່ຄອຍຕິດຕາມຊົມຊ່ອງພໍ່ນ້ອງຄູນາມາຕະຫຼອດເນາະ. ແລະສຳລັບຄລິບນີ້ເນາະ ພໍ່ຄູນາກໍຊິຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຄ່ອຍເຈີກັນໃນຄລິບໜ້າເດີພີ່ນ້ອງ. ຂໍ້ຜິດພາດປະການໃດກໍຂໍໂທດຂໍອະໄພ. ກ່າວຄຳວ່າສະບາຍດີ ສະບາຍດີ.